ທັງໆທີ່ມີແຜນງົບປະມານໄວ້ແລ້ວ. ສາເຫດຕົວທີສາມແມ່ນຂອບເຂດອຳນາດໜ້າທີ່ເນາະ. ບັນຫາຕົວໜຶ່ງທີ່ວ່າມັກຜິດກັນແມ່ນອຳນາດໜ້າທີ່ນີ້ ສິດໜ້າທີ່ການເຮັດວຽກນີ້ ແມ່ນເຂດອຳນາດໜ້າທີ່ບໍ່ຊັດເຈນ, ແບ່ງວຽກບໍ່ຊັດເຈນ, ເຂົາເອີ້ນວ່າຢຽບຕີນຢຽບມືກັນ. ຕົວນີ້ກໍມັກມີຄວາມຂັດແຍ່ງ, ມັກມີຂໍ້ຜິດພາດ. ຜູ້ເປັນຫົວໜ້ານີ້, ຜູ້ເປັນຫົວໜ້າ, ຜູ້ນຳຈະຕ້ອງໄດ້ເອົາໃຈໃສ່ຕົວນີ້ໃຫ້ຫຼາຍໆ. ຄັນວ່າອັນໃດທີ່ເຮັດໃຫ້ມີຄວາມຂັດແຍ່ງຫັ້ນ ໃຫ້ຫຼຸດຜ່ອນໄປເປັນສ່ວນໄດ້. ບັນຫາໃນດ້ານສະຖານະພາບ ຄວາມບໍ່ສະເໝີພາບໃນການຈ່າຍຄ່າຕອບແທນເນາະ ຕົວນີ້ຄືກັນ. ບາງຄົນນີ້ນະ ບາງບ່ອນນີ້ນະ ຄັນວ່າໄປຝຶກອົບຮົມ ຫຼື ໄປເດີນທາງໄປປະຊຸມຕ່າງປະເທດ ມີແຕ່ບັນດາຄົນເພິ່ນໄປ. ຄັນໄປລົງບ້ານລົງຫຍັງນີ້ ເອົາໃຫ້ຜູ້ນີ້ໄປຊີ້ນະ. ອັນນີ້ໜຶ່ງຖືວ່າອັນໃດມີຜົນປະໂຫຍດ ວັດໃຫ້ແຕ່ຄົນບາງຄົນ, ອັນໃດບໍ່ມີປະໂຫຍດ ມາໃຫ້ຜູ້ອື່ນຊີ້ນະ. ບາງຄົນນີ້ເດີນທາງ ບໍ່ມີໂອກາດໄດ້ເດີນທາງ, ບາງຄົນຈົນບໍ່ໄດ້ຢູ່ນຳລູກນຳເມຍ. ອັນນີ້ຄືກັນ ທ່ານຫົວໜ້າຈະຕ້ອງເບິ່ງຄວາມສະເໝີພາບໃນສະຖານະພາບຕົວນີ້ ຈະຕ້ອງໃຫ້ມີຄວາມສະເໝີພາບກັນເນາະ. ຖ້າວ່າຜູ້ນຳຂາດຄວາມສະເໝີພາບນີ້ ຫຼືວ່າຄວາມເປັນທຳນີ້ ຈະເຮັດໃຫ້ມີຄວາມເສຍສັດທາ. ຖ້າມີຄວາມເສຍສັດທາແລ້ວ ຈະເຮັດໃຫ້ໄອ້ນ້ອງນີ້ບໍ່ໝັ້ນໃຈໃນໂຕຜູ້ນຳ. ຖ້າບໍ່ໝັ້ນໃຈໃນໂຕຜູ້ນຳແລ້ວ ໄອ້ນ້ອງກໍບໍ່ເຮັດວຽກໄດ້ດີນະ ແລ້ວໂຕຜູ້ນຳອີກກໍຈະຖືກເບິ່ງວ່າເປັນຄົນທີ່ບໍ່ໄດ້ເລື່ອງ.